ຮັລໂຫຼ ໝູທຸບ ສະບາຍດີໝູ່ເພື່ອນ. ມື້ນີ້ຂ້ອຍຊິມາເວົ້າ ໂອ້ຍ ມື້ນີ້ຊິມາເວົ້າເລື່ອງຂໍ້ເສຍຂອງລົດ ອັນນ່າ CBR 650 ເນາະ ສ່ວນຫຼາຍມັກເປັນກັນ 650F ຫຼື R ກໍອາດຈະເປັນຄືກັນ ບໍ່ແນ່ໃຈ. ກໍຄືວົງລ້ຽວຂອງມັນນີ້ນະ ມັນແຄບ ວົງລ້ຽວຂອງມັນແຄບ ມັນອ່ຽວຍາກ ມັນວົງບໍ່ກວ້າງນະ. ວົງລ້ຽວມັນບໍ່ກວ້າງ ເວລາເຮົາຊິອ່ຽວໃນບ່ອນທາງຊອຍແຄບໆບໍ ຄືບາງຄົນທີ່ ອັນນ່າ ບາງຄົນທີ່ເຂົາໂຕສູງໆນະ ຂາຍາວໆນະ ແມັດ 70 ຂຶ້ນໄປ 75 ຫາ 180 ມັນກໍສະບາຍເນາະ ຂາເຖິງ ເຂົາອາດຈະເອົາຕີນຢັນຖອຍໜ້າຖອຍຫຼັງ ຫຼື ອ່ຽວໄດ້ແບບວ່າ ມັນກໍຈະຄວບຄຸມໄດ້ສະບາຍ ແຕ່ວ່າເຮົາຄົນແບບຂາສັ້ນໆ ພໍດີຄັນຂະເຢງຂະເຢງເອົານະ ອັນ 160 ໄປຂຶ້ນໄປ ມັນອາດຈະຖອຍຍາກ. ຂ້ອຍກໍມີເທັກນິກໃນການ ສົມມຸດເຮົາເຂົ້າຊອຍແຄບໆເນາະ ຊອຍແຄບ ທາງນ້ອຍໆ ເຮົາຊິໄປຂຶ້ນຂີ່ແລ້ວທັງອ່ຽວຍັງ ພໍດີລົ້ມເນາະ ລົດນ້ຳໜັກ 210 ໂລ ນ້ຳໜັກມັນບໍ່ແມ່ນງ່າຍ ແລ້ວເຮົາຊິວິທີອ່ຽວນະ ສົມມຸດເຮົາມານີ້ເນາະ ມານີ້ເຮົາກໍໃຫ້ ເຮົາກໍຕ້ອງຈອດລົງກ່ອນ. ສົມມຸດເຮົາຊິຕ່າວກັບນະ ຕ່າວກັບທາງທີ່ ທາງແຄບນະ ເຮົາຂີ່ມາ ສົມມຸດເຮົາອ່ຽວກໍໄດ້ຢູ່ ມັນກໍຊິຫຍຸ້ງຍາກ ສົມມຸດຂາເຮົາສັ້ນ ເຮົາບໍ່ເຖິງເນາະ ຕູດໄປຕູດມາ ເຮົາກໍໃຊ້ຂາຄ້ຳເປັນປະໂຫຍດ ຂາຄ້ຳນີ້ນະ ຂາຄ້ຳລົງເນາະ ອາດຈະຈອດເຄິ່ງທາງຂອງທາງແຄບໆນະ ຫຼືແບບຊິດຂວາໜ້ອຍໜຶ່ງກໍໄດ້ ເພື່ອໃຫ້ມັນເວັ້ນໄລຍະຂອງທ້າຍລົດເຮົາໃຫ້ມັນວິດ ໃຊ້ຂາຄ້ຳຄ້ຳເນາະ ອັນເປັນສູນຖ່ວງ ແລ້ວກໍມືຊ້າຍຈັບແຮນ ມືຂວາຈັບບ່ອນອັນນ່າ ຄານເບາະຫຼັງມັນນີ້ນະເນາະ ຈັບ ແລ້ວກະງ່ຽງລົດໜ້ອຍໜຶ່ງ ໃຊ້ນ້ຳໜັກຂອງລົດງ່ຽງ ແລ້ວກະໝູນເອົາເນາະ ເນາະ. ອັນນີ້ຄືເທັກນິກທີ່ຂ້ອຍເຮັດຕະຫຼອດ. ສົມມຸດເຮົາໄປເຈີແບບຊອຍແຄບໆ ທາງແຄບໆນະ ເຮົາອ່ຽວລົດຍາກເດ້ເນາະ. ສົມມຸດວ່າຄົນສູງໆ ໂຕໃຫຍ່ ຂາເຖິງ ເຮົາກໍສາມາດຢັນຖອຍໜ້າຖອຍຫຼັງກໍໄດ້ ແຕ່ມັນລຳບາກເກີນໄປ ເພາະວ່າລົດມັນກະ ນ້ຳໜັກມັນບໍ່ໜ້ອຍເນາະ ເຮົາກໍໃຊ້ອັນຂາຄ້ຳເອົາ ເປັນໂຕຊ່ວຍໃນການພລິກລົດເນາະ. ກໍເຊື່ອວ່າຜູ້ຍິງກໍຊິເຮັດໄດ້ຄືກັນ ເພາະວ່າເຮົາອາໄສແບບນ້ຳໜັກລົດ ເຮົາບໍ່ໄດ້ຍົກຫຼາຍເດ້ ຍົກໜ້ອຍດຽວນະ ນີ້ ມັນກໍໝູນລະເນາະ. ນີ້ຄືເທັກນິກໃນການຕ່າວກັບເວລາເຮົາເຂົ້າຊອຍແຄບໆ ຫຼືທາງແຄບໆ. ແຕ່ຂໍ້ເສຍຂອງເພິ່ນນີ້ ວົງແຄບມັນ ເຈົ້າສັງເກດໄໝ CBR ນີ້ມັນສັ້ນໆໜຶ່ງນະ ອ່ຽວໄດ້ໜ້ອຍດຽວ ກໍຊິໄປຕີວົງອັນກວ້າງໆ ມັນກໍບໍ່ວິດເອົາ. ສົມມຸດເອົາ ຂະໜາດທາງຫຼວງໃຫຍ່ຍັງຕີວົງບໍ່ຢາກວິດບາງເທື່ອເນາະ ອັນຕະລາຍບາງເທື່ອ ອ່ຽວບໍ່ວິດ ໝູ່ສວນມາຕຳເຂົາອີກ. ນີ້ແຫຼະວິທີນີ້ຂ້ອຍເຮັດຕະຫຼອດເນາະ ການຕ່າວລົດເນາະ. ເຮັດໃຫ້ເບິ່ງອີກບາດໜຶ່ງເດີ. ມີແຕ່ສົມມຸດວ່າເຮົາເຂົ້າຊອຍ ເຮົາເບິ່ງວ່າທາງຫຼັງມັນມີອັນຕຳທ້າຍລົດເຮົາບໍ່ ແລ້ວກະທາງໜ້າມັນວິດບໍ່ ບໍ່ມີຫຍັງຕຳບໍ່ ເຮົາກໍຍົກໂລດ ໝູນໂລດ ໃຊ້ຂາຄ້ຳເຮັດໄດ້ໝົດເນາະ. ວິທີການຕ່າວລົດ ເຈີກັນໃໝ່ຄລິບໜ້າ.